ສະບາຍດີທຸກຄົນ ໃນຮອບຫຼາຍເດືອນແລ້ວເນາະ ທີ່ວ່າແມ່ຕູ້ລາວບໍ່ໄດ້ອອກມາຍ່າງນອກເຮືອນເນາະ. ອັນນີ້ກໍເປັນຄັ້ງແລກ ແຕ່ເຮົາຍ້າຍມານີ້ ຍ້າຍມາປີໃໝ່ເດືອນ 12 ເນາະ ວັນທີ 1 ເລີຍນີ້ແຫຼະ. ລາວກໍຍັງບໍ່ໄດ້ລົງເຮືອນ ເພິ່ນວ່າສອງສາມມື້ແລ້ວ ຢາກພະຍາຍາມອອກມາຍ່າງທາງນອກບ້ານເນາະ ແຕ່ວ່າເພິ່ນຢ້ານໝາ ໝາຊິອອກນຳຫັ້ນນະ. ລາວຄືຊິບໍ່ແພ້ໝາອີກ ສອງມາລາວກໍຢ້ານໝາຕຳລາວນະ. ເຮົາກໍເລີຍບໍ່ໄດ້ມາຍ່າງ ແລ້ວມື້ນີ້ເພິ່ນຊວນວ່າພາໄປຍ່າງແດ່ ກໍເລີຍພາມາຍ່າງເນາະ. ແຕ່ວ່າໃນຮອບຫຼາຍເດືອນອີ່ຫຼີຜ່ານມາ ລາວຍ່າງບໍ່ໄດ້ ລາວເຈັບແອວເນາະ. ເຂົາເຈົ້າເປັນຜູ້ເຖົ້າກະດູກເສື່ອມນັ້ນແຫຼະ ແຕ່ວ່າໂຊກດີເນາະ ພໍດີມີລຸ້ນນ້ອງຫັ້ນນະ ມີນ້ອງຜູ້ໜຶ່ງລາວແຊັດມາຫາວ່າ ເຮົາກໍເປັນຄືກັນ ໂຕກະດູກທັບເສັ້ນນີ້ນະ ແຕ່ວ່າເຮົາຮູ້ຢາລາວ ຢາພື້ນເມືອງ ລາວເອົາມາຕົ້ມກິນ. ແຕ່ວ່າຢາພື້ນເມືອງທີ່ວ່າລາວແນະນຳຫັ້ນນະທຸກຄົນ ກໍດີໄດ໋ ດີຫຼາຍ ລະເຮັດໃຫ້ແມ່ດີຂຶ້ນຫຼາຍນະ. ລາວກໍຍ່າງໄດ້ ລະມັນກໍບໍ່ຂັດ. ຖາມວ່າມັນຍັງເຈັບຢູ່ບໍ່? ມັນກໍຍັງເຈັບແດ່ເນາະ ກະດູກຜູ້ເຖົ້າ ລະຕາມພາສາຜູ້ເຖົ້າ. ແຕ່ວ່າລະວ່າເຮົາກໍເປັນຄືກັນຫັ້ນນະ ກໍເລີຍເຮົາຈົນຊິໄດ້ຜ່າຕັດ ເຮົາຈົນລຸກບໍ່ໄດ້ພຸ້ນໃດ໋. ແຕ່ວ່າມີຄົນບອກເຮົາເອົາຢາລາວມາຕົ້ມຫັ້ນນະ ລະວ່າເຮົາກໍດີຂຶ້ນ ແຕ່ວ່າມັນກໍຍັງເຈັບຢູ່ ແຕ່ວ່າເຮົາກໍລຸກໄດ້ປົກກະຕິນະ. ກໍເລີຍວ່າຕັດສິນໃຈໄປເອົາມາຕົ້ມ ໄປຫາ ລາວກໍບອກ ລາວກໍເອົາເບີໂທໃຫ້ເນາະ. ນີ້ກໍຂອບໃຈນ້ອງຜູ້ນີ້ຫັ້ນນະຫຼາຍໆນະ ທີ່ວ່າແນະນຳ ແລ້ວກະແມ່ລາວກໍດີຂຶ້ນນະ ດີໃຈເນາະ. ໄດ້ສ່ຳນີ້ກໍພໍໃຈແລ້ວເນາະ ແຕ່ວ່າມັນກໍບໍ່ໄດ້ກິນຫຼາຍເດ້ທຸກຄົນ. ໝໍ້ໜຶ່ງຫັ້ນນະ ມັນຕົ້ມຂ້ຽວໄດ້ 3 ລິດເນາະ ໃຫ້ໄດ້ນ້ຳ 3 ລິດເນາະ ແລ້ວກໍກິນມື້ລະຈອກ ຈອກກາເຟ ຈອກກະປິຫັ້ນແຫຼະທຸກຄົນ ຈອກແກ້ວທຳມະດານີ້ແຫຼະ. ແຕ່ວ່າອັນນີ້ເຮົາໃສ່ຈອກກາເຟເນາະ ກໍບໍ່ແມ່ນວ່າຈອກໃຫຍ່ເອົາແທ້ວ່ານະ. ກິນກ່ອນກິນເຂົ້າຕອນເຊົ້າເນາະ ຈອກໜຶ່ງ ແຕ່ວ່າຕື່ນມາເຮົາກິນນ້ຳຂາວ ນ້ຳອີ່ຫຍັງທຳມະດານີ້ແຫຼະ. ກ່ອນເຮົາຊິກິນເຂົ້າ ແລ້ວເຮົາກິນເຂົ້າກ່ອນຈອກໜຶ່ງ ແລ້ວກໍຕອນແລງ ອັນທີ່ວ່າເຮົາຊິກິນເຂົ້າແລງກໍກິນຈອກໜຶ່ງ ກິນແຄ່ ອັນນີ້ກໍເຈັບຄືກັນ ແລ້ວກໍກິນນຳລາວ. ເວລາກິນນະທຸກຄົນ ມັນຈະເຮັດໃຫ້ຖ່າຍສະດວກ. ທຳອິດນະ ຄືແບບຖອກທ້ອງໄດ້ແບບ ຖາມໝໍຢາລາວຫັ້ນແຫຼະວ່າມັນເປັນຫຍັງບໍ່ ລາວກໍວ່າມັນປັບສົມດຸນຂອງຮ່າງກາຍ. ອັນນີ້ມັນຖ່າຍສະດວກອີ່ຫຼີເດ້. ທຳອິດຄິດວ່າຖອກທ້ອງຫັ້ນນະ ແຕ່ວ່າມັນກໍດີຂຶ້ນຫຼາຍ ລາວກໍດີຂຶ້ນຫຼາຍ ກໍດີໃຈ ໄດ້ສ່ຳນີ້ກໍດີໃຈແລ້ວເນາະ. ແຕ່ວ່າຖາມວ່າເພິ່ນຍັງເຈັບຢູ່ບໍ່ ມັນກໍຍັງເຈັບຢູ່. ຕອນອອກໂຮງໝໍມາ ແຕ່ຍ້າຍມາຢູ່ນີ້ ແລ້ວກໍອອກໂຮງໝໍມາກໍໄດ້ 2 ເດືອນ 2 ເດືອນແລ້ວເນາະ ປະມານ 2 ເດືອນ ເດືອນກວ່າ 2 ເດືອນນັ້ນແຫຼະ. ລາວກໍເຈັບເທື່ອໜຶ່ງເນາະ ກໍກິນຢາ ກິນຢາໂຮງໝໍແຫຼະທິດໜຶ່ງ ແລ້ວກໍເຊົາ ມັນຂັດຫັ້ນນະ. ມັນກະມື້ດີມື້ໄຄ ແລ້ວມັນມີຊ່ວງທີ່ວ່າມັນຮ້ອນແຮງ ແລ້ວກະມັນແບບອາກາດມັນໜາວຫັ້ນນະ ມັນກະເຮັດໃຫ້ເຈັບໃຫ້ຂັດນັ້ນແຫຼະ. ແຕ່ວ່າກະກິນຢາທິດດຽວແລ້ວມັນກະດີຂຶ້ນ ແລ້ວກະເຊົາເນາະທຸກຄົນເນາະ. ກະໄດ້ສ່ຳນີ້ກະດີໃຈຫັ້ນນະ ກະຝາກຂອບໃຈນຳນ້ອງຫຼາຍໆ ທີ່ວ່າແບບຊ່ວຍແນະນຳຫັ້ນນະ. ແບບທຳອິດກະບໍ່ຮູ້ຊິເຮັດຈັ່ງໃດເນາະ ບໍ່ມີທາງອອກເນາະ. ລາວແບບຍ່າງບໍ່ຄ່ອຍໄດ້ເລີຍໄດ໋ ແບບວ່າມັນຊິແບບ ບາງມື້ກໍຕອນທີ່ວ່າມາອອກໂຮງໝໍມາຫັ້ນນະ ໄດ້ເອົາໄມ້ກັນເທົາແບບວ່າຄ້ຳຂຶ້ນຫັ້ນນະ ແບບວ່າຄ່ອຍລຸກຫັ້ນນະ ມັນກໍເຈັບຫຼາຍຄັ້ງເລີຍ. ຕອນອອກໂຮງໝໍມາກໍປະມານສອງສາມຄັ້ງ ຈົນວ່າແບບວ່າຊື້ຢາລາວມາຕົ້ມເນາະ ຕົ້ມໝໍ້ໜຶ່ງ ເຊັດໜຶ່ງມັນມີຫ້າໝໍ້ເນາະທຸກຄົນເນາະ. ກະຕົ້ມເຊັດທຳອິດ ເຊັດທຳອິດກະດີຂຶ້ນ ກະມັນກະຖ່າຍແດ່ນະ ຖ່າຍ ແລ້ວກະເອົາຢາໃຫ້ລາວກິນ ຢາແບບພວກເກືອແຮ່ອີ່ຫຍັງຫັ້ນແຫຼະ ທຳມະດາມັນກະເຊົາ. ຕໍ່ມາແລ້ວກະບໍ່ຖ່າຍອີກເລີຍນະ. ລາວກະຖ່າຍສະດວກ ຖ່າຍທຸກມື້ ຖ່າຍທຸກມື້ຕອນເຊົ້າຫັ້ນແຫຼະ. ອັນນີ້ກໍເລີຍແບບວ່າຊື້ມາສີ່ຊຸດເນາະ ກະຊິກິນສີ່ຊຸດນີ້ເບິດ ແລ້ວກະຢຸດກ່ອນເນາະ ເພາະວ່າລາວຈັ່ງກິນຕໍ່ນະ ເພາະວ່າບໍ່ຢາກກິນຕໍ່ເນື່ອງກັນຫຼາຍນະ. ກະກິນນຳລາວກະຮູ້ສຶກດີຂຶ້ນຫຼາຍນະ ກະບໍ່ໄດ້ວ່າແບບວ່າເຊື່ອແທ້ວ່າເນາະ ແຕ່ວ່າມັນກະຮູ້ສຶກດີອີ່ຫຼີນະ. ແຕ່ວ່າເຮົາກໍບໍ່ໄດ້ກິນຫຼາຍລະ ອີກສອງມາລະ ເວລາເຮົາຕົ້ມເຮົາກໍກອງໃສ່ຜ້າ ເຄື່ອງຕອງກາເຟນະ ກະເພື່ອບໍ່ໃຫ້ມັນມີຂີ້ຝຸ່ນເນາະທຸກຄົນເນາະ. ສຳລັບຄລິບນີ້ກະຊິມີເທົ່ານີ້ເນາະທຸກຄົນເນາະ. ຂອບໃຈທຸກຄົນເດີ ບາຍບາຍ ພົບກັນໃໝ່ໃນຄລິບໜ້າ. ດຽວຊິພາໄປຍ່າງເລາະອີກ.